ຂໍກາບສະບາຍດີພີ່ນ້ອງຄົນລາວເຮົາສູ່ຜູ້ສູ່ຄົນເດີຂ້ານ້ອຍ. ມື້ນີ້ຂ້າພະເຈົ້າກະຕັ້ງໃຈຢາກອອກມາເຮັດຄລິບວິດີໂອເນາະ ຫຼັງຈາກທີ່ຫ່າງຫາຍໄປດົນແລ້ວນະ ບໍ່ໄດ້ອອກມາເຮັດຄລິບວິດີໂອ ແຕ່ກະຕິດຕາມອ້າຍໆເອື້ອຍໆນ້ອງໆສູ່ຜູ້ສູ່ຄົນ ທີ່ອອກມາເຮັດຄລິບວິດີໂອ ສະແດງຄວາມເປັນຫ່ວງເປັນໃຍຕໍ່ຜືນແຜ່ນດິນລາວເຮົາ. ຂ້າພະເຈົ້າເຫັນແລ້ວກະມີຄວາມພາກພູມໃຈທີ່ສຸດຫັ້ນນະ ທີ່ທຸກໆທ່ານໄດ້ອອກມາເຮັດແບບນີ້ນະ. ແລ້ວກະຢາກບອກທຸກໆທ່ານວ່າ ສິ່ງທີ່ທ່ານກຳລັງເຮັດຕອນນີ້ ເປັນສິ່ງທີ່ຖືກຕ້ອງທີ່ສຸດ ແລ້ວກະບໍ່ຕ້ອງໄປຢ້ານ ບໍ່ຕ້ອງໄປກົວ ເພາະຜືນແຜ່ນດິນລາວເປັນຂອງບັນພະບຸລຸດລາວເຮົາໄດ້ສ້າງໄວ້ໃຫ້ກັບລູກຫຼານລາວເຮົາສູ່ຜູ້ສູ່ຄົນ. ປະເທດລາວເຮົາບໍ່ແມ່ນຂອງພັກປະຊາຊົນປະຕິວັດລາວແຕ່ພຽງຜູ້ດຽວເທົ່ານັ້ນນະ. ປະເທດລາວ ຄົນລາວທຸກຄົນມີສິດເປັນເຈົ້າຂອງປະເທດຮ່ວມກັນ. ດັ່ງນັ້ນ ພວກເຮົາມີສິດທີ່ຈະອອກມາສະແດງຄວາມຄິດເຫັນ ເພື່ອປົກປັກຮັກສາຊັບສົມບັດຂອງຊາດລາວເຮົານະ. ຢາກໃຫ້ພີ່ນ້ອງເຮົາເຂົ້າໃຈຢູ່ບ່ອນນີ້ນຳນະຂ້ານ້ອຍ. ແຕ່ວ່າສິ່ງສຳຄັນທີ່ສຸດທີ່ຢາກເວົ້າໃນຄລິບນີ້ເນາະ ກະຄືວ່າຢາກເວົ້າເລື່ອງເຫດການທີ່ຜ່ານໆມາເນາະ, ຢາກເວົ້າເລື່ອງລັດຖະບານລາວເຮົາເປັນຈັ່ງໃດ, ສະຫຼາດສ່ອງໃສສ່ຳໃດ, ບໍລິຫານປະເທດຈັ່ງໃດ, ໂງ່ສ່ຳໃດຫັ້ນນະ. ຢາກມາເວົ້າໃຫ້ພີ່ນ້ອງເຮົາຟັງນຳກັນຫັ້ນນະເນາະ ພີ່ນ້ອງເນາະ. ກະຄືສິ່ງທີ່ລັດຖະບານລາວເຮົາໄປປະຊຸມຢູ່ປະເທດສະວິດເຊີແລນ ຫຼືວ່າຢູ່ເຈນີວາເນາະ. ພວກເຮົາຢູ່ໃນປະເທດ ເຮົາກະຍັງໄດ້ຕິດຕາມລັດຖະບານລາວເຮົານະ, ໄດ້ເບິ່ງຂ່າວໃນຢູທູບຕ່າງໆຫັ້ນນະ. ແຕ່ເບິ່ງແລ້ວກະເປັນຕາແບບສົມເພດເວທະນານັ້ນນະ. ທຸກປະເທດທີ່ເຂົ້າໄປປະຊຸມ ເຂົາເຈົ້າຖາມໄປທາງລັດຖະບານລາວ ຖາມຫາເລື່ອງທ່ານສົມບັດ ສົມພອນ ເລື່ອງສິດທິມະນຸດໃນລາວ, ທ່ານສົມບັດ ສົມພອນຢູ່ໃສ? ເຂົາຕ້ອງການຄຳຕອບຈາກລັດຖະບານລາວເຮົານະ. ແຕ່ປາກົດວ່າລັດຖະບານລາວເຮົາຂຶ້ນມາຕອບຄຳຖາມແບບໂງ່ໆນະ, ແບບບໍ່ຕົງກັບຄຳຖາມທີ່ເຂົາຖາມມານະ. ເຂົາຖາມເລື່ອງທ່ານສົມບັດ ສົມພອນ, ລັດຖະບານລາວເຮົາຈັບໄມຂຶ້ນມາຕອບ. ຂໍສະບາຍດີທຸກໆທ່ານ, ປະເທດລາວມີ 64 ຊົນເຜົ່າ, ຄົນໃນຊາດມີຄວາມຮັກສາມັກຄີເປັນປຶກແຜ່ນ. ປຶກແຜ່ນອີ່ຫຍັງ? ຂ້ອຍກະຢາກຮູ້ວ່າປຶກແຜ່ນອີ່ຫຍັງ? ແຜ່ນໄມ້ຂະຍູງອັນນັ້ນບໍ ທີ່ພວກທ່ານຕັດເອົາໄປຂາຍຢູ່ຈີນຢູ່ຫວຽດນາມນັ້ນບໍ? ຄັນແຜ່ນນັ້ນຊິແມ່ນ, ຄັນປຶກແຜ່ນທີ່ທ່ານເວົ້າໝາຍເຖິງຄົນລາວມີຢູ່ມີກິນ ມີຄວາມຮັກສະໜົມກົມກຽວຄືທ່ານວ່ານະ, ມັນບໍ່ແມ່ນ, ມັນຄົນລະເລື່ອງກັນຫັ້ນນະ. ຕອບຄຳຖາມກະຍັງບໍ່ຖືກ. ຄວາມຮູ້ບໍ່ມີ ຊິໄປປະຊຸມນຳເຂົາເຮັດຫຍັງ? ໄປນັ່ງເປືອງແອເຂົາ ເປືອງໄຟເຂົາເຮັດຫຍັງ? ເປືອງພາສີພີ່ນ້ອງປະຊາຊົນເຮັດຫຍັງ? ຄ່າຍົນ ຄ່າເຄື່ອງບິນຫຍັງຕ່າງໆທີ່ພວກທ່ານນັ່ງໄປ ມີແຕ່ເງິນພາສີພີ່ນ້ອງປະຊາຊົນໝົດ. ຄັນທ່ານໄປໂດຍທີ່ບໍ່ເວົ້າຄວາມຈິງໃຫ້ຕ່າງປະເທດເຂົາຟັງອະ ແລ້ວທ່ານຊິໄປເຮັດຫຍັງ? ໄປໃຫ້ເປືອງພາສີພີ່ນ້ອງປະຊາຊົນເຂົາເຮັດຫຍັງຫັ້ນນະ? ຄວາມໝາຍຫັ້ນນະ. ເປັນຫຍັງຄືບໍ່ຕອບຄວາມເປັນຈິງວ່າ ປະເທດຂ້າພະເຈົ້າບໍ່ມີທາງອອກທາງທະເລ, ຂ້າພະເຈົ້າມີແຕ່ຕັດໄມ້ຂາຍ, ກົດຂີ່ຂູດຮີດປະຊາຊົນ, ຂາຍຊັບສົມບັດຂອງຊາດ, ຂາຍພະພຸດທະຮູບ, ກະເວົ້າຄວາມເປັນຈິງໄປ. ກະຈັກຊິໄປຕົວະພີ່ນ້ອງປະຊາຊົນ, ໄປຕົວະຕ່າງປະເທດເຂົາເຮັດຫຍັງຫັ້ນນະ? ເວົ້າປານວ່າປະຊາຊົນຄົນໃນປະເທດລາວນີ້ໂງ່ ບໍ່ໄດ້ຕິດຕາມສະຖານະການຕ່າງໆຫັ້ນນະ, ໄປຕົວະຕ່າງປະເທດເຂົາແບບໜ້າດ້ານໆຫັ້ນນະ. ຄວາມໝາຍວ່າລັດຖະບານລາວເຮົານີ້ເກັ່ງຂະໜາດເລີຍນະ. ຍຸກນີ້ເປັນຍຸກເທັກໂນໂລຢີແລ້ວ, ປະຊາຊົນຄົນໃນປະເທດລາວເຂົາເຈົ້າກະຫຼິ້ນອິນເຕີເນັດ, ເຂົາເຈົ້າກະຕິດຕາມຂ່າວສານ, ຂ່າວນອກປະເທດເຂົາເຈົ້າກະຕິດຕາມຫັ້ນນະ. ບໍ່ແມ່ນຍຸກຄືສະໄໝກ່ອນເມື່ອ 30-40 ປີກ່ອນເດ້, ບໍ່ມີອິນເຕີເນັດ, ມີແຕ່ປາກເດີໂທລະໂຄ່ງຕິດໄວ້ຢູ່ຕາມເສົາໄຟຟ້າ, ຕິດໄວ້ຢູ່ຕາມກົກພ້າວ, ປະກາດໃຫ້ເຊື່ອກະເຊື່ອໝົດທັງໝູ່ບ້ານ. ມັນບໍ່ແມ່ນເດ້. ຍຸກນີ້ປະຊາຊົນເຂົາມີສິດທີ່ຈະເລືອກຟັງ, ເລືອກທີ່ເຊື່ອຫຼືບໍ່ເຊື່ອ. ພວກທ່ານຕ້ອງເຄົາລົບເຂົາອະ, ເຄົາລົບຄວາມຄິດ ຄວາມເຊື່ອເຂົານັ້ນ, ບໍ່ແມ່ນວ່າບັງຄັບໃຫ້ເຂົາ ໃຫ້ເຊື່ອໃນທ່ານທີ່ກໍ່ຫົກຫຼອກລວງປະຊາຊົນຄົນໃນຊາດຫັ້ນນະ. ເຂົາຖາມຈັ່ງໜຶ່ງ ຕອບໄປຈັ່ງໜຶ່ງ. ນີ້ແຫຼະເຂົາເອີ້ນວ່າຍຸງຂົບທ້ອງ ໄປເກົາໜ້າແຂ້ງ. ບ່ອນຄັນມີບໍ່ຕ້ອງ ໄປຕ້ອງບ່ອນບໍ່ຄັນ ແລ້ວມັນຊິຫາຍຄັນຢູ່ໝ່ອງໃດ? ຂ້ອຍຢາກຖາມຕົວແທນ ສປປ ລາວ ທີ່ໄປປະຊຸມຢູ່ເຈນີວານີ້ນະ. ຢ່າໄປສະແດງຄວາມໂງ່ຫຼາຍ. ຢ່າເຮັດໃຫ້ຄົນລາວນີ້ມີປົມດ້ອຍໄປກັບພວກທ່ານຫຼາຍ. ການທີ່ທ່ານຕອບແບບໂງ່ໆນີ້ ເຮັດໃຫ້ຄົນລາວທົ່ວປະເທດທົ່ວໂລກນີ້ມີປົມດ້ອຍກັບທ່ານເດ້. ເຂົາຫາວ່າຄົນລາວໂງ່ ບໍ່ເຂົ້າໃຈຄຳຖາມ ຕອບກໍບໍ່ຮູ້ເລື່ອງ. ເຂົາເຈົ້າຄິດຈັ່ງຊັ້ນເດ້. ຢາກໃຫ້ພວກທ່ານປ່ຽນພຶດຕິກຳຕ່າງໆ. ຄັນບໍ່ມີຄວາມຮູ້ກໍນັ່ງຢູ່ບ້ານ ນັ່ງຢູ່ເຮືອນ ໃຫ້ຄົນຜູ້ເຂົາມີຄວາມຮູ້ສະຫຼາດສ່ອງໃສທີ່ແທ້ຈິງ ໃຫ້ເຂົາໄປປະຊຸມແທນທ່ານ. ບໍ່ແມ່ນຊິຫອບຄວາມໂງ່ເຫງົາດື້ດ້ານຂອງທ່ານນະ ໄປເຮັດໃຫ້ຄົນລາວມີປົມດ້ອຍນຳຫັ້ນນະເນາະ ພີ່ນ້ອງເນາະ. ອັນນີ້ສິ່ງທີ່ຂ້າພະເຈົ້າຢາກເວົ້າຫັ້ນນະ ເພາະວ່າເຫັນລັດຖະບານລາວເຮົາເຮັດແບບນີ້ ມີພຶດຕິກຳຈັ່ງຊີ້ນະ ເຮົາໃນຖານະຄົນລາວລຸ້ນໃໝ່ທີ່ຢູ່ໃນປະເທດລາວນີ້ ເຮົາກະຍອມຮັບບໍ່ໄດ້ຫັ້ນນະ. ເຫັນແລ້ວກະອາຍແທນຫັ້ນນະ. ເອົາສ່ຳນີ້ເນາະພີ່ນ້ອງເນາະ, ດຽວຈັ່ງໃດກະຈັ່ງຄ່ອຍລົມກັນໃໝ່ນະພີ່ນ້ອງ. ເພາະວ່າຂ້າພະເຈົ້າຄັນໄດ້ເວົ້າແລ້ວມັນຂຶ້ນຫັ້ນນະ, ຄັນເຫັນຄົນໂງ່ໆ ແຕ່ວ່າສະເໜີໜ້າເປັນຕົວແທນພີ່ນ້ອງປະຊາຊົນຄົນໃນປະເທດລາວລະ ໄປສະແດງຄວາມໂງ່ລະ ຂ້າພະເຈົ້າຢາກອາຍແທນຫັ້ນນະພີ່ນ້ອງເນາະ. ຈັ່ງໃດກະຂໍຂອບໃຈເນາະ ໄປທາງອ້າຍໆນ້ອງໆສູ່ຜູ້ສູ່ຄົນເນາະ, ແລ້ວກະສິ່ງທີ່ທ່ານກຳລັງເຮັດຢູ່ເນາະ ອອກມາສະແດງຄວາມຄິດເຫັນ ເປັນຫ່ວງເປັນໃຍຕໍ່ບ້ານເມືອງ ເປັນສິ່ງທີ່ຖືກຕ້ອງທີ່ສຸດ. ຂ້ານ້ອຍຢາກບອກວ່າບໍ່ຜິດກົດໝາຍຂີ້ໝູຂີ້ໝາອີ່ຫຍັງທັງນັ້ນນະ. ຄັນລັດຖະບານລາວວ່າອອກມາສະແດງຄວາມຄິດເຫັນຜິດກົດໝາຍ ຜິດຕໍ່ນະໂຍບາຍຂອງພັກລັດນະ, ໃຫ້ພີ່ນ້ອງຄິດວ່າກົດໝາຍຕ່າງໆທີ່ສ້າງຂຶ້ນມາຢູ່ໃນປະເທດລາວນະ ປະຊາຊົນບໍ່ໄດ້ມີສ່ວນຮ່ວມໃນການສ້າງກົດໝາຍນະ. ເຂົາເອີ້ນວ່າກົດໝາຍເຖື່ອນ, ເຮົາບໍ່ຈຳເປັນຕ້ອງຢູ່ໃຕ້ກົດໝາຍເຖື່ອນໆທີ່ປະຊາຊົນບໍ່ໄດ້ມີສ່ວນຮ່ວມໃນການສ້າງ. ໃຫ້ພີ່ນ້ອງຄິດວ່າຈັ່ງຊັ້ນນະພີ່ນ້ອງເນາະ. ເອົາ ຂໍຂອບໃຈເນາະພີ່ນ້ອງເນາະ, ເວົ້າລະຂອງຂຶ້ນນະ ເວົ້າແລ້ວ.